ສາລະໜ້າຮູ້ ຕອນ ມອດດອກໄຟໄດ້ແລ້ວ. ອຸ້ຍ ອ້າຍ ມັນຄືເປັນຕາຢ້ານແທ້. ໂອ້ຍ ຕົກໃຈນະອ້າຍນະ. ອຸ້ຍ ອ້າຍ ອຸ້ຍ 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 ຢ້ານນະ ຢ້ານ ຢ້ານ. ປ້າ ສອງຄົນນີ້ພາກັນເຮັດຫຍັງນີ້? ພາກັນເຮັດຫຍັງ? ອຸ້ຍ ເຈົ້າບໍ່ເຫັນຫວາ ຂ້ອຍເບິ່ງໜັງຢູ່. ເບິ່ງໜັງ? ເບິ່ງໜັງຈັ່ງໃດ ຄືບໍ່ມອດຟືນມອດໄຟແດ່? ຂ້ອຍຢ້ານເດ້ຊັ້ນນະ. ຢ້ານຫຍັງ? ຢ້ານຫຍັງ? ຂ້ອຍຢ້ານຜີ. ຢ້ານຜີ? ໃສ ໃສ ໃສຜີ ໃສຜີ? ນີ້ເດ້ຜີນະ. ປ້າ ຢ້ານຜີຊະບໍ? ຂ້ອຍວ່າຜີຢ້ານພວກເຈົ້າຫຼາຍກວ່າຕິ. ແມ່ນຊະບໍອ້າຍ? ບໍ່ ບໍ່ແມ່ນ ບໍ່ແມ່ນ. ພວກເຈົ້າຮູ້ບໍ່ວ່າການເປີດໄຟນະມັນເປືອງສ່ຳໃດ? ທ່ານຮູ້ບໍ່ວ່າເມື່ອບໍ່ຈຳເປັນຕ້ອງໃຊ້ງານ, ດອກໄຟຟລູອໍເຣຊັນໜຶ່ງດອກ ຂະໜາດ 46 ວັດ ເມື່ອໃຊ້ງານໄປແລ້ວ 1 ຊົ່ວໂມງ ຈະເຮັດໃຫ້ເສຍໄຟຟ້າ 0.046 ກິໂລວັດຕໍ່ 1 ຊົ່ວໂມງ. ຈຳນວນຫຼັງຄາເຮືອນ 20 ກວ່າເຮືອນ ຖ້າໃຫ້ຄວາມຮ່ວມມືປິດໄຟດວງທີ່ບໍ່ຈຳເປັນໃຊ້ໜຶ່ງດອກ ຕັ້ງແຕ່ເວລາ 2 ໂມງ ຫາ 3 ໂມງ ຈະຊ່ວຍໃຫ້ການປະຢັດພະລັງງານໄຟຟ້າ 0.21 ລ້ານຕໍ່ວັນ. ເປັນຈັ່ງໃດ? ພວກເຈົ້າເຂົ້າໃຈແລ້ວບໍ່ທີ່ຂ້ອຍເວົ້າອອກມາ? ໂດຍ ເຂົ້າໃຈແລ້ວ. ຕອນນີ້ພາກັນເຮັດຫຍັງຕອນນີ້? ເບິ່ງໜັງ. ໜັງຫຍັງ? ໜັງຫຍັງ? ໜັງຜີ. ໜັງຜີ. ໃສ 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 ເບິ່ງໜັງ ເບິ່ງໜັງ. ໜັງຜີຫວານີ້? ເປັນຕາຢ້ານ. ຢ້ານ.